ໄປລຽນເຟສເຂົາບໍ່ໄດ້ຈັກທີ ຖ່າຍເກັບຕົງນີ້. ສະບາຍດີເດີພີ່ນ້ອງເອີຍ ສວຍໆ ມື້ນີ້ຢູ່ຣັດເຊຍພີ່ນ້ອງເອີຍ ກັບຊີວິດຂອງເຮົາຢູ່ຣັດເຊຍ. ສຳລັບພີ່ນ້ອງທາງບ້ານທີ່ຢູ່ເມືອງລາວ ແລະກະເມືອງໄທພີ່ນ້ອງເອີຍ ແລະກະຊີວິດຕ່າງແດນພີ່ນ້ອງເອີຍ ກັບເມືອງໜາວໆ ຣັດເຊຍ. ຕອນນີ້ອາກາດສວຍໆ ເຮົາຊິຍ່າງໄປຮ້ານພີ່ນ້ອງ ຊິໄປຊື້ອາຫານ ເພື່ອໄປກິນຢູ່ໃນໂຮງຮຽນພີ່ນ້ອງເອີຍ. ໂອ້ ໜາວແຮງພີ່ນ້ອງເອີຍ ຣັດເຊຍໃນຊ່ວງນີ້ໃດ໋ ປຽງວ່າໜາວແທ້ໆ ໜາວແທ້ໜາວວ່າພີ່ນ້ອງ. ເບິ່ງກົກໄມ້ບ້ານເຮືອນພີ່ນ້ອງ ຫຼັງຄານີ້ຈົນຍ້ອຍຈົນແຂງເບິດນະພີ່ນ້ອງເອີຍ. ວ່າສົດໆ ຢູ່ຣັດເຊຍພີ່ນ້ອງເອີຍ ຄວາມເຢັນໜາວ ເມືອງໜາວຊົມຊື່. ເບິ່ງອູດບານພີ່ນ້ອງ ໜາວອີ່ຫຼີໃດ໋ພີ່ນ້ອງເອີຍ ສົມຄວນແທ້ໃດ໋ -34 ອົງສານີ້ພີ່ນ້ອງ ຕອນນີ້ນະ ສວຍໆ ນີ້ ບ້ານເຮືອນອູດແບບໃຫ້ມີຄວາມອຸ່ນຢູ່ໃນຫັ້ນນະພີ່ນ້ອງ. ຕອນນີ້ເຮົາຊິໄປຮ້ານພີ່ນ້ອງເອີຍ ຍ່າງອອກຈາກເຮືອນ ນີ້ ຊີວິດແດນໜາວພີ່ນ້ອງເອີຍ ແບບກັບເຂດຊານເມືອງພີ່ນ້ອງເອີຍ ເຮົາອາໄສຢູ່ກະແບບເຂດນອກໆ ໜ້ອຍໜຶ່ງ ສຳລັບຢູ່ຣັດເຊຍພີ່ນ້ອງເອີຍ. ອັນນີ້ຊິໄປຊື້ອາຫານການກິນເພື່ອໄປກິນຢູ່ໃນມະຫາວິທະຍາໄລ ເພາະວ່າໃນມະຫາວິທະຍາໄລນັ້ນ ພວກເຮົາກິນເຂົ້າແມ່ນແຕ່ 2 ໂມງ 2 ໂມງຢູ່ພີ້ ຢູ່ລາວເຮົາກະແມ່ນ 4 ໂມງພີ່ນ້ອງເອີຍ. ສຳລັບບ້ານເພິ່ນກິນເຂົ້າສວຍເດ້ພີ່ນ້ອງ ເວລາພວກເຮົາແມ່ນຫິວເຂົ້າພີ່ນ້ອງເອີຍ ເພາະວ່າຢູ່ບ້ານເຮົາເຄີຍກິນແຕ່ 12 ໂມງ ຢູ່ພີ້ລະແມ່ນກິນເຂົ້າ 2 ໂມງພີ່ນ້ອງ. ວ່າຊິໄປຊື້ເຂົ້າໜົມ ຊື້ເຂົ້າໜົມ ຊື້ໝີ່ ຊື້ຫຍັງໄວ້ໄປຕົ້ມແບບມັນງ່າຍ ເພາະວ່າເຮົາຈະແຕ່ງກິນບໍ່ໄດ້ຢູ່ໃນໂຮງຮຽນພີ່ນ້ອງເອີຍ. ເອົາ ຍ່າງໄປຮ້ານພີ່ນ້ອງ ເອົາ ຕິດຕາມເບິ່ງວ່າຢູ່ໃນຮ້ານເຮົາຊິຊື້ຫຍັງ ເຮົາຊິໄດ້ຫຍັງແດ່ ແລ້ວຊິໝົດເທົ່າໃດ ດຽວເຮົາຊິໄລ່ເປັນເງິນກີບໃຫ້ຟັງພີ່ນ້ອງ ວ່າຊື້ເຄື່ອງຢູ່ຣັດເຊຍຊິໄດ້ຫຍັງບໍ່ ໃນຈຳນວນເງິນເທົ່ານັ້ນເທົ່ານີ້. ເອົາ ຕິດຕາມພີ່ນ້ອງ ຂອບໃຈເດີພີ່ນ້ອງທີ່ຍັງເບິ່ງຄລິບ ເປັນຫ່ວງເປັນໃຍຢູ່ທາງນີ້ພີ່ນ້ອງເອີຍ. ນີ້ ຄົນບ້ານເພິ່ນກັນຍ່າງໄປຊີ້ລະ ໜາວອີ່ຫຼີພີ່ນ້ອງເອີຍ ຊ່ວງນີ້ນະ. ໂອ້ ບໍ່ໄດ້ມາສຳຜັດແທ້ໆ ບໍ່ເຊື່ອພີ່ນ້ອງເອີຍ ຈົນແຂງໝົດນະ ຊັກເຄື່ອງຊັກຂອງນີ້ເອົາໄປປະໄວ້ຈົນແຂງໝົດພີ່ນ້ອງ. ເອົາ ກັບບັນຍາກາດສວຍໆ ເດີພີ່ນ້ອງ ມີແດດປານນີ້ຍັງໜາວຂະໜາດ ຍັງເຢັນພີ່ນ້ອງເອີຍ. ບ້ານເມືອງເພິ່ນກະແບບສ່ຳນີ້ແຫຼະພີ່ນ້ອງ ບໍ່ໄດ້ຈະເລີນ ຫຼືວ່າສວຍຫຼູຫຼາຍພີ່ນ້ອງເອີຍ. ຖ້າທຽບໃສ່ເມືອງໄທກະຊິ ເມືອງໄທຈະເລີນກວ່າພີ່ນ້ອງເອີຍ ເປັນລົດລາງພາຫະນະນຳໃຊ້ຂອງເພິ່ນ. ເອົາ ດຽວໄປຮອດຮ້ານເຮົາຊິຖ່າຍເບິ່ງອີກວ່າຊິໝົດເງິນເທົ່າໃດພີ່ນ້ອງ. ເອົາ ພີ່ນ້ອງ ຮອດຮ້ານລະ ດຽວຊິເຂົ້າຮ້ານເບິ່ງພີ່ນ້ອງເອີຍ. ເອົາ ພີ່ນ້ອງ ເຂົ້າຮ້ານກ່ອນ ຕອນນີ້ຮອດລະ ຊື້ເຄື່ອງພີ່ນ້ອງເອີຍ ໄວ້ໄປກິນໃນໂຮງຮຽນພີ່ນ້ອງ. ນີ້ກໍເປັນຮ້ານທີ່ບ້ານເພິ່ນ ເພິ່ນກໍມານີ້ແຫຼະພີ່ນ້ອງເອີຍ. ຄືວ່າບັນຍາກາດຕອນນີ້ພີ່ນ້ອງເອີຍ ຄືບ້ານເພິ່ນໃນຕອນນີ້ກໍແມ່ນມ້ຽນແຕ່ຫິມະແຫຼະພີ່ນ້ອງເອີຍ ຣັດເຊຍ. ນີ້ ຄືຈັ່ງຊີ້ ອາກາດຖືວ່າງາມພີ່ນ້ອງເອີຍ ແຕ່ຫາກໜາວ. ເອົາ ເຂົ້າຮ້ານກ່ອນພີ່ນ້ອງເອີຍ. ດຽວໄປເບິ່ງວ່າເຮົາຊິໄດ້ຫຍັງແດ່ມື້ນີ້. ເຮົາຈະເອົາໝາກກ້ວຍພີ່ນ້ອງ ໝາກກ້ວຍກິໂລໜຶ່ງ ເຮົາຈະຂາຍເປັນກິໂລໄດ໋ພີ່ນ້ອງນີ້ ກິໂລໜຶ່ງ 139 ຮູເບິນພີ່ນ້ອງ ປະມານ 30 ພັນ ໝາກກ້ວຍໂລໜຶ່ງ. ຊິເອົາຈັກຫ້າໜ່ວຍ ໜ້າຈະໂລປາຍພຸ້ນແຫຼະນີ້ເນາະ. ໜ້າຈະເປັນໝາກກ້ວຍມາແຕ່ຈີນ ບໍ່ມາແຕ່ພຸ້ນລະ ທາງບ້ານເຮົາພຸ້ນລະພີ່ນ້ອງ. ເພາະວ່າຍາມໜາວຢູ່ຣັດເຊຍ ເຮົາວ່າປູກກ້ວຍບໍ່ໄດ້ດອກພີ່ນ້ອງ. ໄປຊອກເອົາອາຫານອີກກ່ອນພີ່ນ້ອງ. ຊື້ເອົາຫຼາຍໄດ໋ມື້ນີ້ພີ່ນ້ອງເອີຍ. ເພາະວ່າໄວ້ໄປກິນ ເພາະວ່າມັນດົນໆໄດ້ອອກມາຊື້ ເພາະວ່າອາກາດໜາວແຮງພີ່ນ້ອງເອີຍ. ໃສ່ກອກໃສ່ຫຍັງ ເພາະວ່າເຮົາໄປຕົ້ມໃສ່ໝີ່ໃສ່ຫຍັງກະແຊບຄືກັນເນາະ. ນີ້ອາຫານກິນບ້ານເພິ່ນກະ ຄັນເປັນແນວນີ້ລະບໍ່ແພງພີ່ນ້ອງເອີຍ ຄັນເປັນໝາກໄມ້ເປັນພືດລະແພງຢູ່ຣັດເຊຍນະ. ດຽວຊິເອົາໃສ່ກອກພີ່ນ້ອງ ມັນກະແຊບຢູ່ຄືກັນ ປະມານ 20-30 ພັນນີ້ແຫຼະພີ່ນ້ອງ. ລາຄາເພິ່ນກະຈະຕິດໄວ້ໃຫ້ເບິ່ງແນວນີ້ເລີຍ ຢາກໄດ້ຫຍັງກະເລືອກເອົາພີ່ນ້ອງເອີຍ. ເອົາ ກະຊິເອົາເຄື່ອງກ່ອນພີ່ນ້ອງ ດຽວຊິຖ່າຍເບິ່ງອີກວ່າໄດ້ຫຍັງແດ່ມື້ນີ້. ຊື້ເຄື່ອງໄປກິນໂຮງຮຽນມື້ອື່ນກ່ອນ ຊອກຂະໜົມເຂົ້າຕົ້ມໄປກິນ. ເວລາຂຶ້ນຫ້ອງຮຽນແລ້ວຫິວພີ່ນ້ອງເອີຍ ຊອກເອົາຂະໜົມຫວານ ຂະໜົມໝີ່ໄປຊັ້ນລະພີ່ນ້ອງ ຈະໄດ້ເປັນຕາແຊບ. 159 ເລືອກເບິ່ງຂະໜົມກ່ອນພີ່ນ້ອງ. ແຊບບໍ່ໂຕນີ້? 160. ຊື້ຂະໜົມຊື້ໝີ່ຊັ້ນແຫຼະພີ່ນ້ອງເອີຍ ກິນໃນໂຮງຮຽນມັນພໍຊິກິນໄດ້ພີ່ນ້ອງ ເພາະວ່າຢູ່ໃນໂຮງຮຽນແຕ່ງກິນບໍ່ໄດ້. ຖ່າຍໃຫ້ເບິ່ງເດີ ເຄື່ອງຂາຍຢູ່ຣັດເຊຍ ອາຫານບ້ານເພິ່ນກິນອັນນີ້ນະ ຄົນຣັດເຊຍກິນເຂົ້າຈີ່. ຊື້ໝາກໄມ້ຊື້ໝີ່ ອັນນີ້ກໍແຊບເລີຍພີ່ນ້ອງ. ໄສ້ກອກຊີສ. 300 ໂອ້ ແພງໂພດ ກິນບໍ່ໄດ້ຕິບ່ອນນີ້. ຕົວນີ້ລູກໃສ່ ນີ້ 180 ອັນນີ້ 159. ຊິແຊບຢູ່ບ່ອນນີ້ ສອງຢ່າງ ຕົ້ມໃສ່ກັບໝີ່. ນີ້ ບ້ານເພິ່ນຍັງມີປາແດກເດ້ນີ້ພີ່ນ້ອງ ປາແດກ ປາເຄັມບ້ານຣັດເຊຍ. 900 ປາເຄັມຣັດເຊຍນີ້. ແອມເປິ້ນ ເອົາແອມເປິ້ນຈັກໜ່ວຍກ່ອນເດີພີ່ນ້ອງ. ແອມເປິ້ນກໍໜ່ວຍບໍ່ງາມປານໃດ ໂລບໍ່ແພງ 100 ປາຍ 20 ປາຍພັນ 24 25 ພັນນີ້ນະ. ປະມານໂລໜຶ່ງ ໄວ້ກິນໂຮງຮຽນ. ຮ້ອນ ຊື້ເອົາຮ້ອນ 109. ໝີ່ເດ້ ໝີ່ໄປໃສ່ແລ້ວກໍແຊບ. ໝົດແຊບໄປຈິ ນີ້ກໍຈະເປັນລູກຊີ້ນ. ເອົາກ້ອນໜຶ່ງຊີ້ນນີ້. ຊີ້ນໝູ ຄືບໍ່ຕິດລາຄາໃຫ້ຫວາ? ເນື້ອໝູ ບໍ່ມີລາຄານີ້ ຈັກຊິເທົ່າໃດ. ເອົາ ຊື້ເລີຍຊະ ກິນແຕ່ໝີ່ແຫຼະກໍບໍ່ແຊບ. ເອົາ ພີ່ນ້ອງ ເຊັກບິນກ່ອນເດີ ຊິເບິດເທົ່າໃດ. ນີ້ຈະເປັນອາຫານສຳເລັດຮູບອັນນີ້. ເຊັກບິນ. ໂອ້ຍ ໂອເຄ. ເບິ່ງຊິເບິດເທົ່າໃດ. ໂອ້ ເປັນພັນພຸ້ນເດ້ 800 ດາກາເຕີ 1060 ຣູເບິນ. 1191. 300,000. 900. ໄປ ເມືອພີ່ນ້ອງ ເມືອເຮືອນ ໄວ້ກິນໂຮງຮຽນມື້ອື່ນ. ໝົດ 1900 ເບິດ 1090 ຣູເບິນ ປະມານ 300,000 ກີບພີ່ນ້ອງ ປະມານ 300,000. ຄັນແມ່ນເງິນບາດກະຊິຖືກຢູ່ປະມານ 300 ປາຍບາດພີ່ນ້ອງ ເພາະວ່າມັນມີຂອງສຳເລັດຮູບລະແພງພີ່ນ້ອງ ຢູ່ຣັດເຊຍ. ຄັນເຮົາໄປຕະຫຼາດສົດກະຊິບໍ່ແພງພີ່ນ້ອງເອີຍ. ເອົາ ໄປເຈີກັນໃໝ່ຄລິບໜ້າເດີ.